ສາວຂະເໝນຫົວໃຈໄທອອກມາອັດຄລິບຕອກໜ້າຄົນຂະເໝນນຳກັນນະຄະທຸກຄົນ ວ່າເປັນຫຍັງນາງເຖິງໄດ້ຮັກ ແລະ ຊື່ນຊົມປະເທດໄທນະຄະ ແລະ ກະສັດຂອງຄົນໄທນະ ວ່າກະສັດຂອງຄົນໄທນີ້ສອນວິທີການທຳມາຫາກິນໃຫ້ແກ່ເພິ່ນນະຄະ ຈະເປັນແນວໃດທຸກຄົນ ດຽວເຮົາມາເບິ່ງຄລິບນີ້ໄປພ້ອມໆກັນເນາະ. ນີ້ເລີຍເນາະ. สวัสดีค่ะทุกคน มาตอบคำถามคนบ้านเดียวกันกับหนูเนาะ ว่าทำไมรักพระมหากษัตริย์ไทยนัก ขอตอบเป็นภาษาไทยก่อนนะ หนึ่ง พระองค์สอนให้คนไทยรู้จักทำมาหากิน รู้จักปลูกผัก เลี้ยงปลา ทำนา อยู่แบบพอเพียง ทำไมหรอ เธอเข้าใจไหม เลี้ยงปลา ถึงไม่มีเงินก็มีกับข้าว ปลูกผัก ถึงไม่มีเงินซื้อ แต่มีผักทำกับข้าว ทำนา ถึงไม่มีเงินซื้อข้าว แต่ก็มีข้าว เข้าใจยังคะ ยังไงก็ไม่อดตาย ถ้ารู้จักปลูก เลี้ยงเนาะ แล้วบ้านเราอะ สอนอะไรบ้าง บ้านเราอะ พระองค์สอนอะไรกับเราบ้างเนาะ สวัสดีค่ะทุกคน มาตอบคำถาม ນັ້ນເນາະທຸກຄົນຄະ ນາງກໍໄດ້ອອກມາເວົ້າເນາະວ່າເປັນຫຍັງນາງເຖິງໄດ້ຮັກກະສັດຂອງໄທນະທຸກຄົນ ເພາະວ່າເພິ່ນກໍສອນ ອັນນີ້ແພວ່າກະຂໍເວົ້ານະທຸກຄົນວ່າແມ່ນແທ້ເນາະ ຄືຂະໜາດວ່າແພວ່າມາຢູ່ບ້ານນະທຸກຄົນ ພີ່ໆ FC ເພິ່ນກໍຈະຄອມເມັນບອກວ່າ ແພວ່າ ຄືເຮົາຈະເຮັດນາແຄ່ຢ່າງດຽວກໍບໍ່ໄດ້ເນາະ ເຮົາກໍຕ້ອງເຮັດຢ່າງອື່ນເສີມເນາະທຸກຄົນ ຢ່າງເຊັ່ນປູກຜັກປູກຫຍັງເນາະ ກໍຄືມັນອາດຈະບໍ່ໄດ້ຂາຍນະ ແຕ່ວ່າເຮົາກໍຍັງມີກິນທຸກຄົນເນາະ ກໍຄືບໍ່ປ່ອຍໃຫ້ພື້ນທີ່ວ່າງ ອັນນີ້ຄືເລື່ອງຈິງເລີຍ ແພວ່າໄດ້ໄປຢູ່ທາງຝັ່ງໄທເນາະ ຂະໜາດຄິດວ່າພື້ນທີ່ເລັກໆຂອງທາງຝັ່ງໄທນະ ເພິ່ນຍັງບໍ່ປ່ອຍອີ່ຫຍັງໃຫ້ວ່າງເລີຍ ໂດຍສະເພາະເນາະ ທີ່ແພວ່າໄດ້ເຫັນນະ ຄຸນແມ່ເພັນເນາະ ເພິ່ນໄດ້ຈັດການນະ ຈັດການແບບເປັນສວນເລັກໆນ້ອຍໆເນາະ ໃນກະຖາງນີ້ ຄືເຮົາຈະສາມາດປູກຫັ້ນປູກນີ້ໄດ້ ແຕ່ວ່າກະຍອມຮັບນະວ່າດິນຂອງເພິ່ນເນາະ ທາງບ້ານຂອງເພິ່ນທາງຝັ່ງໄທອະ ເປັນດິນທີ່ດີ ແລ້ວກະອຸດົມສົມບູນທຸກຄົນຄະ ຄືແນວໃດເນາະ ເພິ່ນຈະມີນ້ຳຢູ່ຕະຫຼອດເວລາເນາະ ຄືໃນນ້ຳມີປາ ໃນນາມີເຂົ້າທຸກຄົນ ອັນນີ້ຄືເລື່ອງຈິງເລີຍເນາະ ເພາະວ່າ ແລະກະຄືຈະມີດິນເນາະ ດິນຫຼາຍໆຮູບແບບເລີຍ ຄິດເບິ່ງວ່າຂະໜາດດິນນີ້ນະ ທາງຝັ່ງໄທນີ້ ເພິ່ນຈະມີຫຼາຍ ແລະກະຂາຍບໍ່ແພງນຳໃດ ດິນຜຸຍນ້ອຍໆນີ້ ຄືເພິ່ນກໍຈະຂາຍກະສອບໜຶ່ງແຄ່ເທົ່າໃດ 20 ບາດ 25 ບາດ ຖ້າວ່າແພວ່າຈຳບໍ່ຜິດນະທຸກຄົນເນາະ ທີ່ວ່າເຈົ້ານາຍເຄີຍໄປຊື້ ຄືເປັນຜຸຍແບບ ເຂົາເອີ້ນວ່າຫຍັງ ດິນໄສ້ເດືອນນະ ຂີ້ກະເດືອນນະ ຄືເພິ່ນເອົາມາ ໃບຕອງແຫ້ງ ໃບໄມ້ແຫ້ງນະ ບາງເທື່ອກະມີກິ່ງໄມ້ເນາະ ນ້ອຍໆ ນີ້ຫຍັງຫາ ແລ້ວກະໃບໄມ້ນັ້ນເອົາມາປະສົມກັບດິນນະ ແລ້ວກະເຮັດເປັນຜຸຍໄດ້ເລີຍ ໃສ່ກະສອບໄປຂາຍ ຄິດເບິ່ງວ່າທາງຝັ່ງໄທເພິ່ນເຮັດໄດ້ຈັ່ງໃດ ແພວ່ານີ້ນະຍັງງຶດເລີຍທຸກຄົນ ທັງທີ່ຢູ່ບ້ານນີ້ມີດິນທີ່ມີໃບໄມ້ຫຼາຍ ແຕ່ເຮົາກະຍັງບໍ່ສາມາດທີ່ຈະເຮັດເຖິງເນາະ ເພິ່ນຂະຫຍັນມາກໆເລີຍນະ ກໍຍ້ອນວ່າເພິ່ນຖືກສອນມາເນາະວ່າເຮົາຕ້ອງຂະຫຍັນໃນການທີ່ຈະປູກ ແລະກະລ້ຽງ ເວົ້າຈິງໆນະທຸກຄົນວ່າ ການພັດທະນາເລື່ອງກະເສດຂອງທາງຝັ່ງໄທນີ້ຍອມຮັບວ່າທັນສະໄໝແທ້ວ່ານະ ຄືທັນສະໄໝມາກໆເລີຍທຸກຄົນ ຄິດເບິ່ງວ່າອາຫານການກິນເນາະ ຜົນລະໝາກລາກໄມ້ນີ້ມີທຸກລະດູການນະ ໝາກມ່ວງນີ້ກໍມີສາມລະດູເນາະ ບໍ່ມີແຄ່ໝາກມ່ວງນະ ທີ່ວ່າມີສາມລະດູກະ ເພິ່ນຈະສອນວິທີໃຫ້ເຮົາເຮັດຫຼາຍໆຢ່າງ ແຕ່ກໍແປກຢູ່ນະທຸກຄົນວ່າບ່ອນໃດທີ່ເຮັດໄດ້ກໍແຮ່ງຍິ່ງໄດ້ເນາະ ຍອມຮັບວ່າການລ້ຽງປາທາງຝັ່ງໄທນີ້ ຄືປານີ້ຫຼາຍມາກໆ ຂະໜາດໃນໝູ່ບ້ານທີ່ແພວ່າເຄີຍຢູ່ເນາະ ທາງຝັ່ງໄທນີ້ ໃນສະແຖວໝູ່ບ້ານນີ້ ຄືເພິ່ນຈະບໍ່ກິນປາເລີຍໃດ ແຕ່ວ່າປາກໍຫຼາຍຄັກທຸກຄົນ ແພວ່າກໍເຄີຍຖ່າຍຄລິບເນາະ ແຕ່ກ່ອນຕອນທີ່ທຳງານ ຖາມພີ່ໆ FC ວ່າເປັນຫຍັງປາ ໜອງປາຢູ່ທາງຝັ່ງໄທນີ້ຄືຫຼາຍຄັກແທ້ ແລ້ວກະເປັນຫຍັງຄົນໄທຄືບໍ່ກິນນະທຸກຄົນ ທັງທີ່ມີບໍ່ປາໃນໝູ່ບ້ານນີ້ແບບຫຼວງຫຼາຍມາກໆ ມີປາທຸກຊະນິດເລີຍໃດ ມີປາທຸກຊະນິດເລີຍ ແຕ່ວ່າພີ່ໆ FC ບອກວ່າ ນ້ອງແພວ່າເຂົາບໍ່ກິນໃດ ຖ້າເປັນປາໃນໝູ່ບ້ານນີ້ ເຂົາມີແຕ່ຈະອະນຸລັກໄວ້ ແລ້ວກະໃຫ້ອາຫານ ທຸກຄົນຄະ ເຊື່ອບໍ່ ເວລາຝົນຕົກນະ ຝົນຕົກນີ້ມີປາຄໍ່ ມີປາຄໍ່ ມີປາດຸກໂຕສ່ຳຂານີ້ ມັນຂຶ້ນມາຫຼິ້ນນ້ຳແບບ ໂອ້ໂຫ ມັນໄຕ່ຕາມທາງໄປນີ້ ໂອ້ຍ ເຫັນແລ້ວແບບເປັນຕາສະອອນ ຄິດໃນໃຈວ່າຖ້າເປັນບ້ານແພວ່ານະ ຮັບຮອງເລີຍ ບໍ່ເຫຼືອອີ່ຫຍັງສັກຢ່າງ ບໍ່ເຫຼືອໃຫ້ເຫັນເລີຍ ແຕ່ວ່າທາງຝັ່ງໄທເພິ່ນບໍ່ກິນເນາະ ເ ເພິ່ນຈະໄປຊື້ຢູ່ຕະຫຼາດເລີຍ ຈະບໍ່ກິນ ບໍ່ເຄີຍເຫັນກິນຈັກເທື່ອ. ເພາະວ່າແພວານີ້ກໍເປັນຄົນໜຶ່ງທີ່ໄປທຳງານເນາະ ເປັນແມ່ບ້ານ ໄປຢູ່ຫຼາຍໆໝູ່ບ້ານເລີຍ ແລ້ວກໍຖາມ ເພິ່ນກໍບອກວ່າບໍ່ກິນ ເພິ່ນບໍ່ໄດ້ກິນເລີຍ ມີແຕ່ເອົາມາປ່ອຍ ຈົນກະທັ່ງເພິ່ນຈະຕິດປ້າຍບອກວ່າຫ້າມນຳປາມາປ່ອຍ ເນື່ອງຈາກວ່າທຸກຄົນ ປາມັນບໍ່ໄດ້ອອກໄປໃສເນາະ ມັນກໍຢູ່ແຕ່ໃນຫັ້ນ ແລ້ວມັນກໍອອກແມ່ແຜ່ລູກ ມີແຕ່ເຮົາເອົາຂະໜົມປັງ ເອົາອາຫານປານີ້ໄປໃຫ້ປາ. ຄິດເບິ່ງວ່າມັນໂຕໃຫຍ່ມາກໆເລີຍນະ ປາດຸກນີ້ໂຕໃຫຍ່ສ່ຳຫົວແພວານີ້ນະ ຖ້າບໍ່ເກີນ. ອັນນີ້ຄືສຸດຍອດເລີຍ ບໍ່ເຄີຍເຫັນປາໃຫຍ່ປານນີ້ຈັກເທື່ອ ກໍຍັງເຫັນເນາະວ່າປາທີ່ຢູ່ໃນບໍ່ ແລະກໍບໍ່ມີຜູ້ໃດໄປຕົກເບັດອີກ. ຄິດເບິ່ງ ຖ້າວ່າໄປຕົກເບັດນະທຸກຄົນ ເພິ່ນກໍຈະໄປຕົກຢູ່ຫ້ວຍໜອງຄອງບຶງເນາະ ອັນນີ້ກໍຄືໄປຕົກເນາະ ໄວລຸ້ນທີ່ເພິ່ນມັກຕົກປາເນາະ ທາງຝັ່ງໄທເພິ່ນກໍຈະໄປຕົກອີກທີ່ໜຶ່ງ ແຕ່ຈະບໍ່ໄປຕົກໃນເຂດໝູ່ບ້ານ ຫຼືວ່າແຖວສະໂມສອນເນາະ ທາງຝັ່ງໄທເພິ່ນກໍຈະເອີ້ນວ່າສະໂມສອນຂອງໝູ່ບ້ານນັ້ນເອງນະທຸກຄົນເນາະ. ເພາະວ່າ ແລະກໍຄິດເບິ່ງວ່າແຕ່ລະພື້ນທີ່ ແຕ່ລະໝູ່ບ້ານນະຄະ ໃນໜ້າບ້ານ ໃນຂ້າງເຮືອນນະຄະ ທາງຝັ່ງໄທເນີ້ຍ ອັນນີ້ຄືເວົ້າຈາກໃຈຈິງໆເລີຍທຸກຄົນເນາະ ຈາກທີ່ແພວາເຄີຍເຫັນມາ ມີຂອງປູກຂອງຝັງນະ ທຸກຊະນິດເລີຍ ໂດຍສະເພາະຕົ້ນໝາກນາວເນາະ ຕົ້ນມະນາວນີ້ ແລ້ວກໍຕົ້ນໝາກກູດນະທຸກຄົນ ຫຼືວ່າໃບໝາກກູດເນາະ ເພິ່ນຈະມີທຸກບ້ານເລີຍໃດ໋ ທີ່ຢູ່ຂ້າງຮົ້ວເນາະ ອັນນີ້ຄືບໍ່ໃຫ້ຂາດເລີຍ. ໂອ້ໂຫ ແພວາຍັງງຶດເລີຍວ່າເພິ່ນເຮັດໄດ້ຈັ່ງໃດ. ແຕ່ວ່າພໍກັບມາບ້ານເນາະ ມາເຫັນພື້ນທີ່ຂອງຕົວເອງ ໂລ່ງໂຈ້ງເລີຍ. ມີຄວາມຄິດບໍ່ວ່າຢາກເປັນແນວນັ້ນ? ມີຄວາມຄິດ ມັນບໍ່ແມ່ນຄວາມຄິດທຸກຄົນ ແຕ່ມັນເປັນຄວາມຝັນເລີຍວ່າເຮົາກໍຢາກມີແບບນັ້ນເນາະ. ເຊິ່ງເພິ່ນນະເຮັດທາງຝັ່ງໄທນະ ພື້ນທີ່ຂອງເພິ່ນນີ້ຈະບໍ່ໄດ້ກວ້າງເລີຍນະ ຂ້າງໆບ້ານເນາະ ໂດຍສະເພາະເປັນໝູ່ບ້ານເນີ້ຍ ແຕ່ວ່າເພິ່ນສາມາດທີ່ຈະແປຮູບນະທຸກຄົນ ຫຼືວ່າຈັດສັນເນາະ ເຮັດໃຫ້ມັນເຂົ້າທີ່ເຂົ້າທາງ. ຄິດເບິ່ງວ່າມີມະມ່ວງ ມະລະກໍເນາະ ແລ້ວກະມີຕົ້ນມະນາວ ໝາກກູດ ນີ້ຄືຢູ່ຂ້າງຮົ້ວບ້ານ ບໍ່ໃຫ້ຂາດເລີຍ ໂດຍສະເພາະກະເພົານະທຸກຄົນ ເພາະວ່າທາງຝັ່ງໄທເນາະ ເພິ່ນຈະນິຍົມກິນຜັດກະເພົາໄຂ່ດາວທຸກຄົນ ຫຼືວ່າຜັດກະເພົາໄຂ່ຈຽວເນາະ ເພິ່ນຈະມັກແຮງຫຼາຍ. ໂດຍສະເພາະທີ່ແພວາເຄີຍໄປທຳງານຢູ່ທາງຝັ່ງໄທເນາະ ຄົນນາຍຜູ້ຊາຍເພິ່ນກໍຈະບອກວ່າ ນັ້ນເລີຍ ບໍ່ມີສັງນະທຸກຄົນ ໄປເກັບຜັດກະເພົາ ຜັດກະເພົາຂ້າງບ້ານມາ ມາເຮັດຜັດກະເພົາ ແລ້ວກະໄຂ່ສອງຟອງແຄ່ນັ້ນ ຈົບງ່າຍໆເລີຍ. ຄິດເບິ່ງ ຂະໜາດວ່າເຂົາເປັນເຈົ້ານາຍນະທຸກຄົນ ເວລາທີ່ຫິວເນາະ ຫຼືວ່າມີ ຢາກຈະກິນເຂົ້າ ຢາກຈະອອກໄປຂ້າງນອກ ໄປເຕະບອນ ໄປຫຍັງ ໄປທຳທຸລະກິດຂອງເພິ່ນນີ້ ຄືງ່າຍໆ ບໍ່ຕ້ອງອີ່ຫຍັງຫຍຸ້ງຍາກ. ຄິດເບິ່ງທຸກຄົນນະ ກິນແຄ່ນັ້ນແລ້ວລຽບຮ້ອຍ ຈົບໄປ ແລະກໍເປັນອາຫານຈານເດັດເລີຍກໍວ່າໄປໄດ້ເນາະ. ຄິດເບິ່ງວ່າ ໂດຍສະເພາະຖ້າຫາກວ່າເຮົາມີພື້ນທີ່ທີ່ປູກເນາະ ກໍຄືພິກຂີ້ໜູກັບການເຮັດຜັດກະເພົາ ຄືສຸດຍອດແລະເລື່ອງອາຫານນັ້ນເອງ. ສະແດງວ່າສາວຂະເໝນຄົນນີ້ເພິ່ນເຂົ້າໃຈນິໄສຂອງຄົນໄທນະທຸກຄົນ ແລະກະຟັງຄຳສອນເນາະ ຂອງພະມະຫາກະສັດຂອງໄທທີ່ເພິ່ນໄດ້ສອນໄວ້ເນາະ ໂດຍສະເພາະທີ່ແພວາໄດ້ເຄີຍຮຽນຮູ້ນະທຸກຄົນ ຕັ້ງແຕ່ທີ່ເຂົ້າໄປຢູ່ໃນທາງຝັ່ງໄທເນາະ ກໍຄືໃນຫຼວງເນາະທຸກຄົນ ໃນຫຼວງລັດຊະການທີ 9 ເນາະ. ອັນນີ້ກໍຄື ໂອ້ ຈຳບໍ່ເຄີຍລືມເລີຍວ່າເພິ່ນໄດ້ສອນດີຄັກນະຄະ ໂດຍສະເພາະແນວພັນປາເນາະ ທີ່ຄົນໄທໄດ້ນຳມາລ້ຽງນະຄະ ກະເປັນແນວພັນຈາກຍີ່ປຸ່ນນະທຸກຄົນ ເຊິ່ງເນາະ ກະສັດຂອງທາງຍີ່ປຸ່ນນະ ມອບໃຫ້ທາງຝັ່ງໄທນະທຸກຄົນ ຄົນໄທກໍເລີຍໄດ້ເອົາມາລ້ຽງນະຄະ ໄດ້ເອົາມາລ້ຽງ ແລະຄົນໄທກໍບໍ່ເຄີຍເວົ້າອອກມາເລີຍໄດ໋ວ່າ ອັນນີ້ຄືປາຊະນິດນີ້ເປັນຂອງໄທນະ ທີ່ໄທຄິດຄົ້ນຂຶ້ນມາເອງ ທຸກຄົນ ບໍ່ເຄີຍນະຄະ. ແຕ່ຈະມີຄົນໄທສ່ວນຫຼາຍທີ່ບອກວ່າ ອັນນີ້ຄືເຮົາໄດ້ແນວພັນປາຈາກຍີ່ປຸ່ນທຸກຄົນ. ນັ້ນລະຄືຄວາມສຳພັນເນາະ ລະຫວ່າງໄທກັບຍີ່ປຸ່ນນະຄະ ເປັນເໝືອນພີ່ນ້ອງກັນແບບແໜ້ນແຟ້ນເລີຍນະຄະທຸກຄົນເນາະ. ອັນນີ້ກໍຄືມາເວົ້າໃນມຸມມອງຂອງຄວາມຄິດຂອງສາວຂະເໝນຄົນນີ້ ທີ່ເພິ່ນອອກມາເຕືອນຄົນຂະເໝນນຳກັນນະທຸກຄົນ ວ່າບາງຄັ້ງນະຄະ ການທີ່ເຮົາໄດ້ຮັກນະທຸກຄົນ ແລະກະຊື່ນຊົມບຸກຄົນທີ່ບໍ່ແມ່ນຄົນໃນປະເທດໂຕເອງນະທຸກຄົນ ແລະກະໃຫ້ຄວາມເຄົາລົບ ແລະກະໃຫ້ຄວາມນັບຖື ເພາະວ່າຈິງໆທຸກຄົນ ອັນນີ້ຄືເຮົາກໍຕ້ອງຄິດວ່າ ການທີ່ເຮົາຈະ ດີກັບຄົນຄົນໜຶ່ງ ບໍ່ຈຳເປັນຕ້ອງເປັນຍາດຕິພີ່ນ້ອງ ຫຼືວ່າຄົນໃນຄອບຄົວດຽວກັນນະທຸກຄົນ, ແຕ່ວ່າສິ່ງສຳຄັນກໍຄື ຖ້າເຂົາຮູ້ຈັກແບບວ່າຊ່ອຍເຫຼືອເຮົາໃນຕອນທີ່ເຮົາຕົກທຸກໄດ້ຍາກທຸກຄົນ, ຕໍ່ໃຫ້ຈະເປັນຄົນອື່ນ ເຮົາກໍຄວນຈະດູແລຮັກສາ ແລະກໍຕອບແທນບຸນຄຸນເພິ່ນເນາະ. ອັນນີ້ກໍຄືຕ້ອງເວົ້າແບບນີ້ນະຄະທຸກຄົນຄ່ະ. ໂອເຄເດີຄ່ະ ທ່ານຜູ້ຊົມ ທ່ານຜູ້ຟັງທີ່ຮັບຊົມຮັບຟັງຄລິບນີ້ແລ້ວ ມີຄວາມຄິດເຫັນແນວໃດກໍສາມາດຄອມເມັນພູດຄຸຍທັກທາຍກັນໄດ້ເດີຄ່ະ. ຖ້າຊອບຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ນະຄະ. ສະບາຍດີ ສະຫວັດດີຄ່ະ.